ບຸນບັ້ງໄຟບ້ານນາທອງ ເມືອງວັງວຽງ ໃນປີນີ້ໄດ້ຈັດຂຶ້ນຢ່າງຟົດຟື້ນມ່ວນຊື່ນ ເພື່ອເປັນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ທັງຊຸກຍູ້ສົ່ງເສີມການທ່ອງທ່ຽວອີກດ້ວຍ. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ບ້ານນາທອງ ເມືອງວັງວຽງ ແຂວງວຽງຈັນ ໄດ້ຈັດບຸນບັ້ງໄຟຂຶ້ນຢ່າງຟົດຟື້ນມ່ວນຊື່ນໃນຕົ້ນເດືອນພຶດສະພານີ້ ເພື່ອເປັນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະແມ່ນຮີດ 12 ຄອງ 14 ທີ່ມີມາແຕ່ບູຮານ. ເຊິ່ງພໍຮອດເດືອນ 6 ລາວຂອງທຸກປີ ກໍຈະມີປະເພນີບຸນບັ້ງໄຟຢູ່ຕາມບ້ານຕ່າງໆ ດ້ວຍບັນຍາກາດອັນເບີກບານມ່ວນຊື່ນ, ເຊິ່ງນອກຈາກຈະເປັນການສືບທອດຮີດຄອງປະເພນີແລ້ວ, ຍັງເປັນການສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ ລະຫວ່າງປະຊາຊົນບ້ານຕໍ່ບ້ານນຳອີກ. ນອກເໜືອກວ່ານັ້ນ, ໃນປັດຈຸບັນນີ້ ການເຮັດບຸນບັ້ງໄຟຍັງເປັນການສົ່ງເສີມການທ່ອງທ່ຽວໃຫ້ຂະຫຍາຍຕົວຫຼາຍຂຶ້ນ ແລະ ທັງສ້າງລາຍໄດ້ໃຫ້ແກ່ຊຸມຊົນອີກດ້ວຍ. ສຳລັບສິ່ງທີ່ເປັນເອກະລັກອີກຢ່າງໜຶ່ງຂອງບຸນບັ້ງໄຟ ນັ້ນກໍແມ່ນການຫາມຄົນລົງໜອງ ທີ່ສ້າງສີສັນບັນຍາກາດໃຫ້ແກ່ງານບຸນ, ໂດຍມີທຳນຽມສືບຕໍ່ກັນມາວ່າ ບັ້ງໄຟໃຜບໍ່ຂຶ້ນຈະຕ້ອງຖືກໂຍນລົງໜອງເກືອກຂີ້ຕົມ, ເຊິ່ງສ້າງຄວາມມ່ວນຊື່ນເປັນຢ່າງດີ. ການເຮັດບຸນບັ້ງໄຟນີ້ຕາມຄວາມເຊື່ອຖືມາແຕ່ດົນນານ ກໍແມ່ນເພື່ອຂໍຝົນຈາກພະຍາແທນ, ເຊິ່ງພໍຮອດເດືອນ 6 ລາວ ຫຼື ເດືອນພຶດສະພາ ທີ່ເປັນລະດູການຜະລິດຂອງປະຊາຊົນ, ສະນັ້ນຊາວບ້ານຈຶ່ງພາກັນຈູດບັ້ງໄຟຂຶ້ນໄປເທິງຟ້າ ເພື່ອບອກໃຫ້ພະຍາແທນຮູ້ວ່າ ເຖິງລະດູເຮັດນາແລ້ວ ຂໍໃຫ້ສົ່ງຝົນຕົກລົງມາໃນໂລກມະນຸດ. ແລະ ຍັງມີຕຳນານກ່າວຂານກັນມາອີກວ່າ ໄດ້ມີພະຍາຄັນຄາກຕໍ່ສູ້ຊະນະພະຍາແທນ, ດັ່ງນັ້ນພະຍາຄັນຄາກຈຶ່ງສັນຍາວ່າ ຖ້າໄດ້ຍິນສຽງກົບຮ້ອງ, ສຽງບັ້ງໄຟເມື່ອໃດ ຈະສົ່ງຝົນລົງມາແກ່ໂລກມະນຸດ. ບຸນບັ້ງໄຟຈັດຂຶ້ນຫຼັງປີໃໝ່ລາວ ກ່ອນການເຮັດນາປີ, ຖືເປັນການສະເຫຼີມສະຫຼອງເລີ່ມລະດູຝົນ, ຂໍໃຫ້ນ້ຳຝົນອຸດົມສົມບູນ, ເຂົ້າກ້າໄດ້ຜົນດີ. ສຳລັບໃນງານບຸນຈະມີການແຫ່ບັ້ງໄຟງານອ້ອມບ້ານ, ມີຂະບວນຟ້ອນລຳເຊິ້ງທີ່ມ່ວນຊື່ນ, ເຊິ່ງທີ່ຂາດບໍ່ໄດ້ກໍແມ່ນການຈູດບັ້ງໄຟ, ໂດຍແຂ່ງກັນວ່າບັ້ງໄຟໃຜຂຶ້ນສູງ ແລະ ຢູ່ເທິງຟ້າດົນ. ຖ້າບັ້ງໄຟຂຶ້ນດີ ຖືວ່າຝົນຈະຕົກດີ. ບຸນບັ້ງໄຟສະແດງເຖິງວິຖີຊີວິດຂອງຄົນລາວທີ່ຜູກພັນກັບທຳມະຊາດ ແລະ ການຜະລິດກະສິກຳ ກາຍເປັນວັດທະນະທຳປະຈຳຊາດທີ່ຄົນລາວພາກພູມໃຈຕະຫຼອດມາ.